ລິບແລ້ວ ເຮົາກໍພາພີ່ນ້ອງໄປເບິ່ງວັດພູຈຳປາສັກ. ໂອ້ ແຂນ ກ່ອນເຮົາເຂົ້າມາ ໃນໜັງລະຄອນເນາະ ຂອງໄທ ນາຄີເນາະ ຂອງໄທກໍມີ ເຈົ້າສີບຸນລັກ. ແຕ່ກ່ອນຊິເປັນແບບນີ້ເນາະ ນີ້ ອັນນີ້ເຂົາກໍມາບູລະນະໃຫ້ເປັນແບບນີ້ພີ່ນ້ອງ. ນີ້ພີ່ນ້ອງ ຄັບ ເອົາພາພີ່ນ້ອງ ຄັນເຮົາຮູ້ປະຫວັດ ເອົາ ສະບາຍດີເນາະພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ຄລິບນີ້ຊິບໍ່ໄດ້ພາພີ່ນ້ອງໄປຫາຢູ່ຫາກິນພີ່ນ້ອງ, ແຕ່ຊິພາພີ່ນ້ອງໄປເລາະທ່ຽວເບິ່ງຜາສາດຫີນເນາະ, ເປັນຜາສາດຫີນໂຮງນາງສີດາເນາະ. ເປັນຄັ້ງແລກທີ່ເຮົາຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ. ແຕ່ກ່ອນເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງແຕ່ວັດພູຈຳປາສັກ, ວັດພູຈຳປາສັກເຮົາກໍລົງຫຼາຍຄລິບແລ້ວພີ່ນ້ອງ, ອາດຊິຄຸ້ນຫູຄຸ້ນຕາກັນຢູ່ເນາະ, ກະໃກ້ໆກັນນີ້ແຫຼະພີ່ນ້ອງ. ສຳລັບທ່ານໃດທີ່ເຂົ້າມາໃໝ່ ດຽວເຮົາຊິບອກເສັ້ນທາງພີ່ນ້ອງ, ຂີ່ມາທາງຄົບແລ້ວກະຂີ່ຕົງເລີຍພີ່ນ້ອງ. ບັນຍາກາດດີຂະໜາດພີ່ນ້ອງ, ເຮົາມາປະມານ 11 12 ໂມງ ແດດອ່ອນໆ ພີ່ນ້ອງ, ເພາະວ່າຊ່ວງນີ້ເປັນຊ່ວງຍາມໜາວພີ່ນ້ອງ. ເອົາເນາະ ເສັ້ນທາງທີ່ເຮົາມາກະຮອດທາງຄົບ, ຂີ່ຕົງໄປກະເປັນວັດພູຈຳປາສັກພີ່ນ້ອງ, ເຮົາກະຊິລ້ຽວຊ້າຍເນາະ, ຄັນລ້ຽວຂວາກະຊິເປັນວັດພູຈຳປາສັກ, ບ່ອນຈອດລົດຂອງວັດພູຈຳປາສັກພີ່ນ້ອງ. ຕົງໄປກະຍັງເປັນວັດພູຈຳປາສັກຢູ່ເນາະພີ່ນ້ອງ, ແຕ່ເຮົາຊິຂີ່ອ້ອມເບື້ອງຊ້າຍ. ແຕ່ກະອາດຊິເປັນທາງດິນແດງພີ່ນ້ອງ, ເຮົາກະຂີ່ຕົງໄປເລີຍ, ຂີ່ຕົງໄປສັກພັກປະມານ 50 ແມັດພີ່ນ້ອງ, ແລ້ວກະມາລ້ຽວຂວາ, ເພາະວ່າເຮົາຊິຂີ່ເປັນທາງວັດພູຈຳປາສັກພີ່ນ້ອງ, ອ້ອມຂ້າງເນາະ ໄປທາງໜອງສາ. ຫຼາຍຄົນກະອາດຊິເຄີຍມາວັດພູຈຳປາສັກເນາະພີ່ນ້ອງ, ແຕ່ບໍ່ເຄີຍໄປທາງໂຮງນາງສີດາພີ່ນ້ອງ. ໄປເນາະພີ່ນ້ອງ, ຫຼັງຈາກເຮົາຂີ່ລ້ຽວຊ້າຍເຂົ້າມາແລ້ວ ເຮົາກະມີທາງໂຄ້ງແລ້ວ ມາລ້ຽວຂວາພີ່ນ້ອງ, ຕໍ່ເສົາໄຟສອງເສົານີ້ເນາະ. ລ້ຽວຂວາເຂົ້າມາເລີຍພີ່ນ້ອງ, ຈັງຫວະນີ້ ແລ້ວກະຂີ່ຕົງໄປອີກປະມານ 200 ແມັດພີ່ນ້ອງ, ມັນກະຊິມີໝູ່ບ້ານໜອງສາໜອງບຽນນີ້ແຫຼະ, ໜອງສາເນາະພີ່ນ້ອງເນາະ. ນີ້ກະເປັນວັດຂອງບ້ານໜອງສາ, ຂີ່ຜ່າເຂົ້າໄປມັນກະຊິມີກົກໂພໃຫຍ່ພີ່ນ້ອງ, ເຮົາກະລ້ຽວທາງເບື້ອງກົກໂພເນາະ ເບື້ອງຊ້າຍ. ທີ່ເຮົາຖ່າຍເບິ່ງດ້ານໃນເປັນເຂດວັດພູຈຳປາສັກພີ່ນ້ອງເນາະ, ເຂົາກະຊິລ້ອມຮົ້ວໄວ້. ຂ້າງນອກກະຊິເປັນຖະໜົນຫົນທາງນີ້ ບ່ອນທີ່ເຮົາຖ່າຍພີ່ນ້ອງໄດ້ເບິ່ງ ຄາວເຮົາມາວັດພູຈຳປາສັກ, ພີ່ນ້ອງກະອາດຊິຄຸ້ນຫູຄຸ້ນຕາກັນຢູ່ເນາະ. ສຳລັບພີ່ນ້ອງຢາກມາແບບມັນສວຍງາມ ຫຼືວ່າຂຽວງາມ ຕ້ອງມາລະດູຝົນພີ່ນ້ອງ, ຂຽວງາມເລີຍ ເພາະວ່າອ້ອມຂອບເສັ້ນທາງກະຊິມີແຕ່ຕົ້ນເຂົ້າພີ່ນ້ອງ, ສວຍງາມຂະໜາດ. ມາຊ່ວງເຂົ້າໃກ້ຊິຖອກແຮງງາມພີ່ນ້ອງ. ນີ້ຈັງຫວະນີ້ມາລ້ຽວຊ້າຍກັນເລີຍນີ້, ລ້ຽວຊ້າຍເລີຍພີ່ນ້ອງ, ແລ້ວກະຕົງໄປອີກປະມານ 200 ກວ່າແມັດນີ້ແຫຼະພີ່ນ້ອງ ກະຮອດເນາະ. ຫຼັງຈາກເຮົາຂີ່ຕົງມາເລີຍສັກພັກແລ້ວກະຮອດແລ້ວພີ່ນ້ອງເນາະ, ເຂົາກະຊິຂຽນປ້າຍບອກວ່າ ໂຮງນາງສີດາພີ່ນ້ອງເອີຍ. ແຕ່ວ່າກະບໍ່ໃຫຍ່ສ່ຳວັດພູດອກພີ່ນ້ອງ, ແຕ່ທາງເຮົາກະຢາກໃຫ້ພີ່ນ້ອງເຂົ້າມາຊົມມາທ່ຽວເບິ່ງເນາະ. ຫຼັງຈາກທີ່ພີ່ນ້ອງເຂົ້າມາທ່ຽວວັດພູແລ້ວກະບໍ່ຢາກໃຫ້ພາດຈັ່ງຊີ້ພີ່ນ້ອງ. ເອົາເນາະ ຕອນນີ້ເຮົາກະຮອດເປັນທີ່ຮຽບຮ້ອຍ, ດຽວເຮົາຊິພາພີ່ນ້ອງເຂົ້າໄປທ່ຽວໄປຊົມເບິ່ງວ່າຊິສວຍງາມສ່ຳໃດພີ່ນ້ອງ. ເອົາເນາະ ຕອນນີ້ເຮົາກະເຂົ້າມາທາງໃນໂຮງນາງສີດາພີ່ນ້ອງນີ້ເນາະ. ຮູບແຜນທີ່ເຂົາເຈົ້າວາງໄວ້ເນາະ ນີ້ເນາະ. ແຕ່ກ່ອນຊິເປັນແບບນີ້ເນາະ ນີ້ ບັດນີ້ເຂົາກໍມາບູລະນະໃຫ້ເປັນແບບນີ້ພີ່ນ້ອງ. ແຕ່ມັນຊິບໍ່ໃຫຍ່ສ່ຳວັດພູເນາະ, ວັດພູໃຫຍ່ພີ່ນ້ອງ. ນີ້ເນາະ ໂຮງນາງສີດາ. ໄປ ດຽວເຮົາເຂົ້າໄປຂ້າງໃນເລີຍພີ່ນ້ອງ. ໄປເນາະພີ່ນ້ອງ ເຂົ້າໄປເບິ່ງນຳກັນ. ຄລິບແລກເນາະ ທີ່ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ແຕ່ກ່ອນເຮົາກະພາພີ່ນ້ອງມາແຕ່ວັດພູຈຳປາສັກພີ່ນ້ອງເນາະ, ມັນກະໃກ້ຄຽງກັນເດ້ພີ່ນ້ອງ. ຂີ່ມາກະຄືທີ່ເຮົາບອກຜ່ານມາເນາະວ່າ ຂີ່ມາປຸບ ຄັນລ້ຽວຂວາມັນຊິເປັນວັດພູຈຳປາສັກ, ລ້ຽວຊ້າຍມາມັນຊິເປັນໂຮງນາງສີດາເດ້. ຊ່ວງນີ້ເຂົາກຳລັງເຮັດໄອ້ຖະໜົນໃໝ່ພີ່ນ້ອງ, ຖະໜົນຫົນທາງໃໝ່. ນີ້ມາເບິ່ງນຳກັນເນາະ, ກໍຄ້າຍໆວັດພູພີ່ນ້ອງ, ແຕ່ວ່າໄອ້ບໍ່ໃຫຍ່ເທົ່າວັດພູ, ຄ້າຍໆກັນກັບວັດພູ. ໄປເນາະ ເຂົ້າມາເບິ່ງກັນເລີຍ. ນີ້ພີ່ນ້ອງ ບັນຍາກາດຄ້າຍໆກັນ, ຄ້າຍໆກັບວັດພູພຸ້ນ, ຫີນເຂົາລຽງລາຍໄປພຸ້ນ. ນີ້ ຄ້າຍໆກັບວັດພູ, ຄ້າຍໆກັນ ຢູ່ຂ້າງກັນພີ່ນ້ອງ. ໄປ ພາເຂົ້າມາທາງໃນເລີຍ. ໂອ້ ຫີນເນາະ ນີ້ເຂົາລຽງໄວ້ພີ່ນ້ອງ. ບໍ່ຮູ້ວ່າເຂົາລຽງໄວ້ຫຍັງເນາະ ພີ່ນ້ອງ ຫຼາຍຂະໜາດ. ມັນຊິມີອັນນັ້ນເນາະ ເຂົາມາບູລະນະ. ໄປ ເຂົ້າໄປເບິ່ງຂ້າງໃນກັນເດີ. ໄປ ເຮົາກະພາພີ່ນ້ອງມາເບິ່ງນຳກັນເລື້ອຍໆ ພີ່ນ້ອງ. ແດດຂະໜາດເນາະ ຊ່ວງນີ້ ຂະໜາດວ່າຮອດຍາມໜາວໄດ໋ ຢູ່ບ້ານຍັງແດດຢູ່ພີ່ນ້ອງ. ຄລິບດຽວເຮົາກະພາພີ່ນ້ອງໄປເບິ່ງວັດພູຈຳປາສັກຂ້າງໆກັນ. ດຽວບາງໆຊິເຂົ້າໄປຖ່າຍວັດພູໃຫ້ເບິ່ງອີກພີ່ນ້ອງ. ແຕ່ກ່ອນກະຖ່າຍງານບຸນ ເປັນບຸນໃຫຍ່ພີ່ນ້ອງ ເພິ່ນຈັດຂຶ້ນປະມານ 3 ມື້ 3 ຄືນ. ຂອງກິນຂອງຂາຍຂອງໃຊ້ກະຫຼາຍພີ່ນ້ອງ. ຢູ່ບ້ານເຮົາຊ່ວງນີ້ກະຢູ່ໄຮ່ຢູ່ນາພີ່ນ້ອງເອີຍ ບາງໆຈັ່ງຄ່ອຍໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ເຮົາເຂົ້າມາໃນຕົວເມືອງຈຳປາສັກຈັ່ງຄ່ອຍໄດ້ຖ່າຍພີ່ນ້ອງ ເພາະວ່າເຮົາກະຢູ່ນອກເມືອງຈຳປາສັກແດ່ເນາະ. ກໍເລີຍບໍ່ຄ່ອຍມີເວລາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ແດດຂະໜາດພີ່ນ້ອງເອີຍ ຄ້າຍໆກັບວັດພູເລີຍເນາະ ຂ້າງຫຼັງນີ້. ນີ້ພີ່ນ້ອງ ຊ່ວງນີ້ກໍແລ້ງແດ່ ແດດອີ່ຫຍັງແດ່ເນາະ. ນີ້ພີ່ນ້ອງ ຕໍ່ໜ້າພີ່ນ້ອງ ພາພີ່ນ້ອງເຂົ້າໄປຊົມບັນຍາກາດໂຮງນາງສີດາພີ່ນ້ອງ. ແຕ່ປະຫວັດຄວາມເປັນມາ ແຕ່ກ່ອນເຮົາກໍບໍ່ຄ່ອຍຮູ້ປານໃດພີ່ນ້ອງ. ເຂົາກຳລັງມາບູລະນະ ອັນນີ້ເຂົາເຮັດຄ້າຍໆແບບອັນນີ້ ນີ້ພີ່ນ້ອງເນາະ. ບັນຍາກາດຕິດກັບພູພີ່ນ້ອງເອີຍ ພູດຽວກັນກັບວັດພູຈຳປາສັກເດ້ພີ່ນ້ອງ. ນີ້ ໂຮງນາງສີດາ ຄ້າຍໆແບບປາສາດຫີນແບບໃນໜັງລະຄອນເນາະ ຂອງໄທ ນາຄີພີ່ນ້ອງ ຄ້າຍໆກັນເລີຍ. ນີ້ ເຂົາເຈົ້າຊິບູລະນະໃໝ່ຫຼືແມ່ນຫຍັງເດ້ພີ່ນ້ອງ. ນີ້ເນາະ ນີ້ ເຂົາມີເຫຼັກກັ້ນນຳອີກ. ບໍ່ຮູ້ວ່າເຂົາຊິເຮັດແບບນີ້ບໍ່. ດຽວເຂົາເຮັດແລ້ວຈັ່ງຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ນີ້ພີ່ນ້ອງ. ເຂົ້າມາເບິ່ງທາງໃນນຳກັນເລີຍ. ເປັນແບບງູເນາະ. ໂອ້ ອັນນີ້ບໍ່ຮູ້ວ່າເປັນຈັ່ງໃດເນາະ ແບບປະຫວັດສາດເຮົາກໍບໍ່ຄ່ອຍຮູ້ປານໃດພີ່ນ້ອງ. ພາພີ່ນ້ອງເຂົ້າມາເບິ່ງຂ້າງໃນນຳກັນເດີ. ນີ້ ເຂົາປິດໄວ້ວ່າ. ແຕ່ກ່ອນເຮົາເຂົ້າມາຂ້າງໃນ ເຂົາເຈົ້າບໍ່ປິດເນາະ ມາມື້ນີ້ປິດພີ່ນ້ອງ. ນີ້ ພີ່ນ້ອງໄດ້ເບິ່ງເນາະ ສະໄໝແຕ່ກີ້ເຂົາແກະໄດ້ແນວໃດເນາະ. ນີ້ ເປັນດ້າຍ ເປັນດ້າຍ ນີ້ພີ່ນ້ອງ. ເສົາເນາະ ສະໄໝແຕ່ກີ້ພີ່ນ້ອງ ສະໄໝແຕ່ກີ້ແຕ່ກ່ອນເນາະ ເກີດມາກໍເຫັນເລີຍ. ນີ້ເຂົາເຈົ້າເຮັດໃໝ່ຕິບໍ. ໂອ້ ຄ້າຍໆກັນກັບວັດພູພີ່ນ້ອງ ແຕ່ວ່ານ້ອຍກວ່າເນາະ. ໄປ ພາພີ່ນ້ອງຍ່າງອ້ອມໄປເລື້ອຍໆ ເຂົ້າໄປ. ແຕ່ກ່ອນເຂົາເຈົ້າບໍ່ໄດ້ປິດເນາະ ຢູ່ນີ້ເນາະ ແຕ່ຕອນນີ້ປິດພີ່ນ້ອງ. ໄປ ພາຍ່າງອ້ອມຂ້າງໃນພີ່ນ້ອງ. ເມື່ອກີ້ເຮົາກໍແບບຄົນກໍມາທ່ຽວຢູ່ພີ່ນ້ອງ ແຕ່ບາງຄັ້ງກໍມາບໍ່ຫຼາຍຄືວັດພູພີ່ນ້ອງ. ໄປ ເຮົາຊິລົງໄປ ພາພີ່ນ້ອງເຂົ້າໄປເບິ່ງນີ້ ຈັກແມ່ນຫຍັງຄືກັນພີ່ນ້ອງນີ້ເນາະ. ເຮົາກໍບໍ່ຮູ້ປະຫວັດ. ນີ້ພີ່ນ້ອງ ຜາສາດ ເອີ້ນໂຮງນາງສີດາເນາະ. ນີ້ພີ່ນ້ອງ ນີ້ຊູມໃຫ້ພີ່ນ້ອງໄດ້ເບິ່ງພຸ້ນເນາະ ຮູບແກະສະຫຼັກສະໄໝກ່ອນ. ບໍ່ຮູ້ວ່າເຮັດໄດ້ຈັ່ງໃດເນາະ ບໍ່ຮູ້ວ່າໃຊ້ເຄື່ອງໄມ້ເຄື່ອງມືຫຍັງພີ່ນ້ອງເອີຍ. ແນ່ນອນເນາະ ໂອ້ ພີ່ນ້ອງ ສວຍງາມພີ່ນ້ອງ. ໂຮງນາງສີດາ ພາພີ່ນ້ອງຍ່າງອ້ອມ ເຈົ້າກໍມາໄຫວ້ຢູ່ເນາະ ມີເຄື່ອງໄຫວ້ເຄື່ອງຫຍັງ ຂ້າງບົນພຸ້ນພີ່ນ້ອງ ໂຮງນາງສີດາ ເປັນສະຖານທີ່ເກົ່າແກ່ເນາະ ສັກສິດອັນໜຶ່ງພີ່ນ້ອງ. ຍ່າງອ້ອມເລີຍ ເບິ່ງລວດລາຍພີ່ນ້ອງ ເປັນດູໄປເລີຍ ເປັນໂກນ ນີ້ພີ່ນ້ອງ ຄ້າຍໆກັນເດີກັບວັດພູ ຊູມໃຫ້ເບິ່ງນີ້ ຊູມອີກພີ່ນ້ອງເນາະ ແກະສະຫຼັກແຕ່ກີ້ບໍ່ຮູ້ວ່າໃສ່ຫຍັງພີ່ນ້ອງ ໃສ່ສິ່ວເນາະ ສິ່ວກໍບໍ່ເຂົ້າຕິ ເປັນຫີນພີ່ນ້ອງ ສວຍງາມ ບໍ່ຮູ້ວ່າແກະສະຫຼັກໄດ້ແນວໃດເນາະ. ໂອ້ ພີ່ນ້ອງ ລວດລາຍ ຫຼືວ່າຄາວສະໄໝແຕ່ກີ້ ບາງຜູ້ເຖົ້າບາງຄົນກໍວ່າເປັນຫີນອ່ອນ ບາງຄົນກໍວ່າແບບເປັນຄົນອົກ 8 ສອກ ປະມານນັ້ນ ເຖົ້າເວົ້າໃຫ້ຟັງເນາະ ໂອ້ ພີ່ນ້ອງ. ປ່ອຍມາເບິ່ງອ້ອມໆ ປ່ອຍພີ່ນ້ອງ ພຸ້ນເນາະ ເຂົາເຈົ້າກໍມາທ່ຽວກໍມີ ນີ້ ຂຶ້ນໃຫ້ພີ່ນ້ອງໄດ້ເບິ່ງ ນີ້ພີ່ນ້ອງ. ນີ້ຄືໂຮງນາງສີດາພີ່ນ້ອງເນາະ ໃຫ້ພີ່ນ້ອງໄດ້ເບິ່ງຮອບໆ ບັນຍາກາດຮອບໆ ຮອບໆ ຂອງໂຮງນາງສີດາພີ່ນ້ອງ. ບັນຍາກາດດີພີ່ນ້ອງ ມີຄວາຍມີງົວເຂົ້າມາ ມີຂ້າງໆກັນໄປເນາະ ປະມານ 20 ກິໂລມັ້ງ ມີໄອ້ພະທາດສາມປາງອີກ ດຽວບາງໆຊິຖ່າຍໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ໄປເນາະ ຕອນນີ້ເຮົາກະຊິກັບພີ່ນ້ອງເນາະ ເຮົາມາຖ່າຍໃຫ້ພີ່ນ້ອງໄດ້ເບິ່ງແບບຄ່າວໆ ພີ່ນ້ອງ ຄັນເຮົາຮູ້ປະຫວັດເຊີງເລິກ ດຽວເຮົາຊິມາເລົ່າໃຫ້ພີ່ນ້ອງໄດ້ຟັງ. ຕອນນີ້ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອກຳລັງໃຈໃຫ້ຊ່ອງວັນນາ Channel ເດີພີ່ນ້ອງ ພໍໄດ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ດຽວເຮົາຊິພາພີ່ນ້ອງໄປເຮັດຄລິບໄປເລື້ອຍໆເນາະ ວ່າເຮົາຊິໄປເຮັດຫຍັງຢູ່ໃສເນາະ ເປັນຈັ່ງໃດເນາະ ຈັ່ງຊິບໍ່ໄດ້ພາດຄລິບໃໝ່ໆຂອງພວກເຮົາ. ໄປ ກັບກ່ອນພີ່ນ້ອງ ວັນນີ້ ດຽວໄປເບິ່ງຄລິບໜ້ານຳກັນເນາະ ໄປກັນເດີ.